ທ່ານຜູ້ຊົມ, ຂ້າພະເຈົ້າ ວາວາ ຫວາທອງເຄຍ ມື້ນີ້ຈະມາສະເໜີຂ່າວໃນຫົວຂໍ້ຂ່າວທີ່ວ່າ ສຳເລັດຝຶກອົບຮົມພະນັກງານນຳທ່ຽວມໍລະດົກທາງດ້ານວັດທະນະທຳຄັ້ງທີ 4 ເຊິ່ງຈະເປັນແນວໃດນັ້ນ ໄປຮັບຊົມຮ່ວມກັນເລີຍ. ເພື່ອເປັນການຍົກລະດັບຄວາມຮູ້ທາງດ້ານການນຳທ່ຽວມໍລະດົກດ້ານວັດທະນະທຳໃຫ້ເປັນມືອາຊີບ, ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຈັດຝຶກອົບຮົມພະນັກງານນຳທ່ຽວທາງດ້ານວັດທະນະທຳຄັ້ງທີ 4 ປີ 2019 ຢູ່ຫ້ອງປະຊຸມພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ ໂດຍການເຂົ້າຮ່ວມຂອງທ່ານ ວິໄລທອງ ສີສະນົນ ຫົວໜ້າສະຖາບັນສື່ມວນຊົນ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ສຸລິທິບ ນໍຄຸນຜົນ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ, ມີຫົວໜ້າສູນຝຶກ ແລະ ສຳມະນາກອນເຂົ້າຮ່ວມຈຳນວນ 24 ທ່ານ. ຈຸດປະສົງໃນການຝຶກອົບຮົມໃນຄັ້ງນີ້ ເປັນການຍົກລະດັບຄຸນນະພາບຂອງພະນັກງານນຳທ່ຽວ ໃນການນຳພານັກທ່ອງທ່ຽວຢ້ຽມຊົມ ແລະ ສື່ຄວາມໝາຍຢ່າງມີປະສິດທິພາບ ຕາມມາດຖານຂອງອົງການຢູເນສໂກ, ເຮັດໃຫ້ພະນັກງານນຳທ່ຽວຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມໝາຍ, ຄວາມສຳຄັນໃນການອະນຸລັກ ແລະ ປົກປັກຮັກສາມໍລະດົກໃຫ້ມີຄວາມຍືນຍົງ, ເຮັດໃຫ້ພະນັກງານນຳທ່ຽວມໍລະດົກຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນອັນຍອດຍິ່ງຂອງມໍລະດົກ, ໂດຍອີງຕາມຫົວຂໍ້ຕ່າງໆ ທີ່ກ່ຽວຂ້ອງກັບການທ່ອງທ່ຽວ ໄດ້ສ້າງ ແລະ ຫຼໍ່ຫຼອມໃຫ້ບັນດາຜູ້ເຂົ້າຮ່ວມຝຶກອົບຮົມໄດ້ມີບົດຮຽນ ແລະ ປະສົບການພໍສົມຄວນ, ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວຕັ້ງແຕ່ມື້ທຳອິດຈົນຮອດວິນາທີສຸດທ້າຍ ແລະ ດຶງດູດເອົານັກທ່ອງທ່ຽວຜູ້ທີ່ບໍ່ເຄີຍມາທ່ຽວເຂົ້າມາທ່ຽວອີກຕື່ມ. ປັດຈຸບັນມີສະຖານທີ່ມໍລະດົກໂລກທີ່ໄດ້ຂຶ້ນທະບຽນເຂົ້າບັນຊີມໍລະດົກໂລກຈຳນວນ 1,121 ແຫ່ງ ປີ 2019, ສະຖານທີ່ມໍລະດົກທາງດ້ານວັດທະນະທຳມີ 869 ແຫ່ງ ແລະ ສະຖານທີ່ມໍລະດົກ 39 ແຫ່ງ. ການຝຶກອົບຮົມເລີ່ມຕັ້ງແຕ່ວັນທີ 18 ຕຸລາ ຫາ 1 ພະຈິກ ປີ 2019 ຈຶ່ງສຳເລັດໃຫ້ກຽດມອບໃບຢັ້ງຢືນໃຫ້ກັບຜູ້ຝຶກອົບຮົມໃນຄັ້ງນີ້ ໂດຍແມ່ນທ່ານ ສຸລິທິດ ນໍບຸນຜົນ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວ. ການສະເໜີຂ່າວຂອງພວກເຮົາມາຮອດນີ້ກໍໄດ້ສິ້ນສຸດລົງ. ສະນັ້ນຂໍກ່າວຄຳວ່າ ສະບາຍດີ.